ສະບາຍດີທຸກຄົນ ສະບາຍດີ. ມາເລີ່ມເນາະ ເຮົາຊິພາມາເລີ່ມຕົ້ນພື້ນຖານຂອງໂປຣແກຣມ MX4 ກັນເລີຍເນາະ ສຳລັບ 2013 ເນາະ. ຖ້າຜູ້ໃດຕ້ອງການຮຽນເວີຊັນໃໝ່ ກໍຈະໄປເລີ່ມຕົວໃໝ່ເລີຍເນາະ ແຕ່ວ່າປັດຈຸບັນຂ້າພະເຈົ້າມີແຕ່ 2013 ນີ້ເນາະ ຂ້າພະເຈົ້າຈະສອນໃຫ້ເນາະ. ສຳລັບ 2017 ເປັນເວີຊັນໃໝ່ທຸກຄົນ ຂ້າພະເຈົ້າຍັງບໍ່ທັນໄດ້ເຂົ້າໃຈຫຼາຍເທື່ອເນາະ ກຳລັງສຶກສາທຸກຄົນ. ຖ້າວ່າຜູ້ໃດສົນໃຈກໍຈະເອົາໄວ້ຕໍ່ໄປພຸ້ນລະທຸກຄົນ ໃຫ້ສຶກສາຕົວເກົ່າເຂົ້າໃຈກ່ອນທຸກຄົນ ແລ້ວໄປຮຽນໂຕໃໝ່ ມັນຈຶ່ງບໍ່ໃຫ້ງົງຫຼາຍເນາະ. ໂອເຄ ກ່ອນອື່ນໝົດເນາະທຸກຄົນເນາະ ເຮົາຈະມາແນະນຳເລື່ອງໂປຣແກຣມ MX4 ເນາະ. ໜ້າຕາຂອງ MX4 ກໍຈະປະມານນີ້ເນາະ 2013 ໂຕນີ້ເປັນ 2017 ເນາະ ແຕ່ວ່າເນື່ອງຈາກຂ້ອຍໄປລົງ 2017 ນີ້ໃສ່ເນາະ ເຮັດໃຫ້ໂລໂກ້ຂອງ 2013 ເປັນອັນດຽວກັນເລີຍທຸກຄົນ ນີ້ເນາະ. ມີແຕ່ມາເບິ່ງປີໂຕນີ້ເນາະ ນີ້ 2017 ແລະ ໂຕນີ້ 2013 ທຸກຄົນ. ປັດຈຸບັນນີ້ເຮົາໃຊ້ 2013 ເນາະ ທີ່ເຮົາຈະມາເທຣນກັນ ແນະນຳກັນເນາະ ແລະ EP 1 ນີ້ເຮົາຈະມາແນະນຳເລື່ອງໜ້າຕ່າງເນາະ ຂອງໂປຣແກຣມ MX4 ນີ້ຂຶ້ນມາເນາະ. ວິທີການນຳໃຊ້ຂອງມັນຫຼັກໆກໍຄືນຳໃຊ້ເຂົ້າວຽກງານສຳຫຼວດ ທຸກຄົນ ຊອກຄົ້ນສຳຫຼວດເນາະ ເພາະເຮົາຈະໄດ້ວາງແຜນເນາະ ວາງແຜນ ກ່ອນອື່ນມາວາງແຜນພື້ນທີ່ທຸກຄົນ ວາງແຜນພື້ນທີ່ຂອບເຂດສຳປະທານເຮົາຫັ້ນ. ອັນທີສອງມາກໍຄືຈະມາວາງແຜນກຣິດໃນການສຳຫຼວດເນາະ ເດີນສຳຫຼວດເນາະ ແລ້ວກໍຕໍ່ມາກໍຄືວິທີການວາງ ຫຼັງຈາກເດີນສຳຫຼວດແລ້ວເນາະ ເຮົາຈະມາໃຊ້ຂໍ້ມູນທີ່ເຮົາເດີນສຳຫຼວດແມັບປິ້ງຫັ້ນ ຈະມາໃຊ້ເປັນ Land Structure ແລ້ວກໍ Fact Map ເນາະ. ແລ້ວຫຼັງຈາກນັ້ນກໍຈະມາກ່ຽວພັນຫາເລື່ອງສ້າງ Interp ເນາະ ສ້າງ Interp ຂອງ Lithology ທຸກຄົນ. ສະນັ້ນເນາະ ມື້ນີ້ເຮົາຈະມາແນະນຳເລື່ອງໜ້າຕ່າງຂອງຊອບແວກ່ອນເນາະ ກ່ອນອື່ນໝົດເນາະ. ໜ້າຕ່າງຊອບແວລວມໆເນາະ ພາບລວມໆ ກໍຄືປະມານນີ້ເນາະ ຂອງໂປຣແກຣມ MX4 ເຮົານີ້. ແລ້ວຫຼັກໆທີ່ເຮົາຈະໃຊ້ແທ້ໆເນາະ ກໍຄືເປັນທູນເນາະ ທູນເຄື່ອງມືຂອງມັນເນາະ. ຕົວນີ້ຈະເປັນໄຟລ໌ ແລ້ວກໍ Edit ເນາະ ໄຟລ໌ ແລ້ວກໍ Edit ແລ້ວກໍ Tool ແລ້ວກໍ Object Query Table Option ແລ້ວກໍ Window ແລ້ວກໍ Discover ເນາະ Discover ແລ້ວກໍ Surface Image Drill Hole ແລ້ວກໍ 3D ເນາະ. ຫຼັງຈາກນັ້ນກໍມີ ຕົວນີ້ຈະເປັນເລເຢີຂອງມັນທຸກຄົນເນາະ ຕົວນີ້ເປັນເລເຢີເດີ ຂໍ້ມູນທີ່ເຮົາຈະດຶງຂຶ້ນມາຫຼິ້ນຢູ່ໜ້າຕ່າງຕົວນີ້ເນາະ ມັນຈະມາໂຊສະແດງຂຶ້ນຢູ່ນີ້ໃຫ້ເຮົາເນາະ ວ່າເຮົາໃຊ້ຂໍ້ມູນຫຍັງ ຂໍ້ມູນຫຍັງ ຈະລຽນລົງມານີ້ ກໍຄືເລເຢີເນາະ. ຕົວນີ້ຈະເປັນໜ້າຕ່າງບ່ອນເຮັດວຽກຂອງເຮົາເນາະ. ສຳລັບໂຕນີ້ເນາະ ຈະເປັນລູກສອນເຄື່ອງມື Select ເນາະ Select ແບບດຶງລວດເນາະ ແລ້ວກໍມັນມີເຄື່ອງມືນຳໃຊ້ໃນການສ້າງຈຸດເນາະ ສ້າງລາຍຊື່ ສ້າງໂປລີລາຍ ແລ້ວກໍເສັ້ນໂຄ້ງ ໂປລີກອນ ອີ່ຫຍັງຕ່າງໆເນາະ ນີ້ມີຢູ່ນີ້ເນາະ ແລ້ວກໍເທັກຕົວໜັງສືເນາະ ນີ້ມີຄົບຢູ່ນີ້ເນາະ. ແລ້ວກໍຕົວນີ້ຈະມາເວົ້າກ່ຽວກັບສ້າງເລື່ອງຄອນທົວ ແລະ ກຣິດເນາະ ຄອນທົວກຣິດ ແລ້ວກໍຫຼັງຈາກນີ້ກໍຈະມີໂຕນີ້ເນາະ ກໍຄື Copy Style ທຸກຄົນນີ້ ໂຕນີ້ Copy Style ກໍເອີ້ນວ່າ Copy Style ເນາະ ກໍຄືເຮົາສ້າງເທັມເພດເນາະ ຫຼື ສີໂຕໜຶ່ງແລ້ວ ເຮົາຈະ Copy ໂຕນີ້ມາໃສ່ອີກໂຕນີ້ເນາະ ອີກໂຕໜຶ່ງກໍຄືໃສ່ໂຕນີ້ເນາະ. ໂຕນີ້ຈະເປັນສໍ ແລ້ວກໍໂຕນີ້ຈະເປັນໂຕທີ່ເຮົາໃຊ້ໃນການ Export ເນາະ ຂໍ້ມູນຂອງເຮົາໄປຫາ Google Earth ນັ້ນເນາະ. ແລ້ວກໍໂຕນີ້ຈະເປັນໃຊ້ North Arrow ກໍຄືກຳນົດທິດທາງຂອງແຜນທີ່ເຮົານັ້ນແຫຼະ. ໂອເຄເນາະ ສຳລັບໜ້າຕາຂອງໂປຣແກຣມ MX4 2013 ກໍຈະປະມານນີ້ທຸກຄົນ. ດຽວ EP 2 ເນາະ ເຮົາຈະມາແນະນຳວິທີການສ້າງ ເຊັ່ນ ຕົວນີ້ເນາະ ວິທີການນຳໃຊ້ເຄື່ອງມືພື້ນຖານເນາະ ເລີ່ມຕົ້ນຂອງຕົວນີ້ ວິທີການແຕ້ມເສັ້ນເນາະ ວິທີການສ້າງຈຸດ ແລ້ວກໍການຂຽນໜັງສືເນາະ ເຮົາຈະມາສ້າງໃນ EP ຕໍ່ໄປຫັ້ນເນາະ ເພື່ອໃຫ້ທຸກຄົນໄດ້ຮູ້ວິທີການເຮັດ ແລ້ວກໍວິທີການສ້າງເທເບິນໃໝ່ເນາະ. ດຽວເຮົາຈະມາສ້າງນຳກັນເນາະ. ບາດນີ້ ຫຼັງຈາກຕົວນີ້ເນາະ ເຮົາກໍຈຶ່ງຊິມາຕໍ່ຂັ້ນຕອນໃນການເຮັດ ດຽວຈະກຳນົດໃຫ້ຕໍ່ໄປເນາະທຸກຄົນເນາະ. ດຽວຈະເອົາ EP ຕໍ່ໄປເລີຍເນາະ. ດຽວຕົວນີ້ເຮົາກໍຂໍຈົບລົງເທົ່ານີ້ກ່ອນເນາະ ສຳລັບ EP 1 ເນາະ. EP 1 ນີ້ໃຫ້ມາແນະນຳເປີດໂຕຂອງໂປຣແກຣມ Info ກ່ອນເນາະ ແລ້ວກໍແນະນຳເລື່ອງໜ້າຕາຂອງໂປຣແກຣມເນາະ. ໂອເຄເນາະທຸກຄົນເນາະ ຕໍ່ຄລິບຕົວໃໝ່ເລີຍເນາະ.